ບັນຍາກາດການຝຶກຊ້ອມຂອງນັກກິລາທີມຊາດລາວຊຸດໃຫຍ່ ທັງທີມຍິງ ແລະ ທີມຊາຍ ປັດຈຸບັນນີ້ແມ່ນພວມເກັບຕົວຝຶກຊ້ອມ ເພື່ອລຸຍລາຍການໃຫຍ່ ກໍຄືລາຍການຊິງແຊ້ມອາຊີ ທັງທີມຍິງ ແລະ ທີມຊາຍ. ໄປຕິດຕາມພາບບັນຍາກາດພ້ອມກັນ. ທ່ານ ຮາ ຮອກຈຸນ ຄູ່ຝຶກທີມຊາດລາວສັນຊາດສາທາລະນະລັດເກົາຫຼີ ເຊິ່ງໄດ້ນຳພາທີມຊາດລາວຊຸດໃຫຍ່ທັງສອງທີມ, ທີມຍິງ ແລະ ທີມຊາຍ ເລີ່ມເກັບຕົວຝຶກຊ້ອມ ເພື່ອກະກຽມໃສ່ລາຍການແຂ່ງຂັນລະດັບອາຊີ, ໂດຍສະເພາະທີມຊາດຍິງ ແມ່ນເລີ່ມຝຶກຊ້ອມເປັນໄລຍະທີສອງແລ້ວ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ເພື່ອກະກຽມຄວາມພ້ອມເຂົ້າຮ່ວມການແຂ່ງຂັນບານເຕະຍິງຊິງແຊ້ມອາຊີຮອບຄັດເລືອກປີ 2026 ເຊິ່ງບານເຕະຍິງທີມຊາດລາວຢູ່ໃນກຸ່ມ F ຮ່ວມກັບອຸສເບກິສຖານ ເຈົ້າພາບຮອບຄັດເລືອກ, ປະເທດເນປານ, ລາວ ແລະ ສີລັງກາ, ໂດຍຈະມີການແຂ່ງຂັນໃນລະຫວ່າງວັນທີ 23 ມິຖຸນາ ຫາວັນທີ 5 ກໍລະກົດ 2025. ສຳລັບຕາຕະລາງການແຂ່ງຂັນຂອງທີມຊາດລາວ, ນັດທີ 1 ແຂ່ງຂັນໃນວັນທີ 29 ມິຖຸນາ 2025 ພົບກັບທີມຊາດເນປານ ໃນເວລາ 15 ໂມງ 00 ຕາມເວລາຂອງປະເທດລາວ. ນັດທີ 2 ຈະແຂ່ງຂັນໃນວັນທີ 2 ກໍລະກົດ, ທີມຊາດລາວພົບກັບທີມຊາດອຸສເບກິສຖານເຈົ້າພາບ ໃນເວລາ 18 ໂມງ 00 ຕາມເວລາຂອງປະເທດລາວ ແລະ ນັດທີ 3 ແມ່ນວັນທີ 5 ກໍລະກົດ, ທີມຊາດລາວຈະພົບກັບທີມຊາດສີລັງກາ ໃນເວລາ 15 ໂມງ 00. ໃນຂະນະທີ່ທີມຊາຍທີມຊາດລາວຊຸດໃຫຍ່ ກໍໄດ້ເລີ່ມເກັບຕົວຝຶກຊ້ອມ ນັບຕັ້ງແຕ່ວັນທີ 28 ເມສາ 2025 ເປັນຕົ້ນມາ ເພື່ອກະກຽມທີມແຂ່ງຂັນໃນນັດທີ 2 ຈະພົບກັບທີມຊາດເນປານ ໃນລາຍການແຂ່ງຂັນບານເຕະຊິງແຊ້ມອາຊີຮອບຄັດເລືອກປີ 2027 ໂດຍນັດທີ 2 ນີ້ແມ່ນຈະໄດ້ແຂ່ງຂັນໃນວັນທີ 10 ມິຖຸນາ 2025 ເວລາ 19 ໂມງ 00 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ. ໂດຍໃນຮອບນີ້ ທ່ານ ຮາ ຮອກຈຸນ ຄູ່ຝຶກທີມຊາດລາວ ໄດ້ມີການເອີ້ນນັກກິລາໜ້າໃໝ່ຫຼາຍຄົນ ໃຫ້ເຂົ້າມາຮ່ວມຄັດເລືອກເຂົ້າກັບທີມຊາດລາວ, ບໍ່ວ່າຈະເປັນ ໄມເຄິນ ວາງ, ສາຍຝົນ ແກ້ວຫານາມ, ອຸ່ນ ເພັດວົງສາ, ຈີນູ ລາວ, ຢາ ໂຊຕູກີ ແລະ ນັກກິລາຄົນອື່ນໆອີກ ເພື່ອເພີ່ມສັກກະຍະພາບໃຫ້ກັບທີມໃນການລົງແຂ່ງຂັນໃນນັດທີ 2 ຢູ່ພາຍໃນປະເທດ.